ສະບາຍດີ, ຄລິບນີ້ຈະເປັນຄລິບແກ້ບັນຫາໃນການຝາກຖອນເງິນເດີ້. ຕົວຢ່າງເຮົາຝາກເງິນເຂົ້າມາ ATM ນີ້ ເກີນ 24 ຊົ່ວໂມງ ເງິນຍັງບໍ່ເຂົ້າເລີຍ ໃຫ້ມາເຮັດຕາມນີ້ເດີ້. ໃຫ້ເຂົ້າມາ Gmail ເຮົານີ້ກ່ອນ. Gmail ນີ້ຕ້ອງເປັນ Gmail ທີ່ເຮົາສະໝັກກັບ ATM ຫັ້ນ. ຫຼັງຈາກເຂົ້າມາແລ້ວ ແລ້ວໃຫ້ເຮົາມາຂຽນອີເມວໃໝ່ນີ້ ບ່ອນສ້າງອີເມວນີ້ ແລະ ບ່ອນເທິງນີ້ໃຫ້ໃສ່ອີເມວຊັບພອດຂອງ ATM ເດີ້ ຈະເປັນອີເມວນີ້ lao.support@xm.com ໃສ່ຕາມນີ້ເດີ້. ໃນເລື່ອງນີ້ ຕົວຢ່າງວ່າເຮົາຝາກເງິນບໍ່ເຂົ້າ ເຮົາກໍໃສ່ຂໍ້ຄວາມຕາມນີ້ ຝາກເງິນບໍ່ເຂົ້າ. ລຸ່ມລົງມານີ້ໃຫ້ໃສ່ຄືກັນ ແລ້ວມາຕໍ່ທ້າຍວ່າ ກວດສອບໃຫ້ແດ່ ແລ້ວກໍໃສ່ໝາຍເລກ MT5 ເຮົາຫັ້ນ ໝາຍເລກທີ່ເຮົາຝາກເງິນຫັ້ນ. ອັນນີ້ເປັນ MT5 ID. ຕົວຢ່າງເຮົາຝາກເງິນເຂົ້າໝາຍເລກບັນຊີນີ້ ເຮົາກໍເອົາໝາຍເລກບັນຊີນີ້ໄປໃສ່ຢູ່ບ່ອນຫັ້ນ. ຕົວຢ່າງເປັນ 360979108 360979108 ແລ້ວກໍມາເລືອກເອົາຮູບສະຄຣິບໂອນເງິນເຮົາຫັ້ນ. ເວລາເຮົາຝາກເງິນແລ້ວ ເວລາໂອນເງິນແລ້ວ ແລ້ວເຮົາແຄບຮູບໄວ້ ຕົວຢ່າງເປັນຮູບນີ້ ສົມມຸດວ່າເຮົາກໍມາໂອເພັນເອົາ. ຄືວ່າບ່ອນເລືອກຮູບຈະເປັນບ່ອນນີ້ເດີ້ ບ່ອນຄຳວ່າແນບໄຟລ໌ນີ້. ຫຼັງຈາກເຮົາແນບໄຟລ໌ເຂົ້າໄປແລ້ວ ແລ້ວເຮົາມາກົດສົ່ງບາດນີ້ ກົດສົ່ງແລ້ວມີແຕ່ລໍຖ້າທາງ ATM ຕອບກັບມາ ຈະມີອີເມວສົ່ງເຂົ້າມາສະບັບໜຶ່ງ. ກໍຊິປະມານນີ້ເດີ້ ສຳລັບຝາກເງິນ. ບາດນີ້ເຮົາຊິມາຕໍ່ໃນການຖອນເງິນ. ຖອນເງິນ ເຮົາຊິມາປ່ຽນຕົວນີ້ເປັນຄຳວ່າຖອນ ບ່ອນຝາກນີ້ ບ່ອນເລື່ອງນີ້ ຖອນ. ຕົວລຸ່ມນີ້ກໍປ່ຽນເປັນຖອນຄືກັນເດີ້. ຖອນເງິນບໍ່ເຂົ້າ ກວດສອບໃຫ້ແດ່. ແລ້ວກໍສົມມຸດເຮົາຖອນຈາກໝາຍເລກບັນຊີນີ້ ແບບດຽວກັນກັບຝາກຫັ້ນ. ສົມມຸດເຮົາຖອນ 30 ຫຼຽນ ເກີນ 24 ຊົ່ວໂມງ ແລ້ວເງິນຍັງບໍ່ເຂົ້າ ເຮົາກໍມາເຮັດແບບນີ້ ແລ້ວກໍມາໃສ່ຈຳນວນເງິນພ້ອມບາດນີ້. ຖອນ ສົມມຸດເຮົາຖອນ 30 ຫຼຽນ ເຮົາກໍໃສ່ຕາມນີ້ ແລ້ວກໍມາເລືອກຮູບອີກ ຈະເປັນຮູບເວລາຖອນເງິນແລ້ວ ແລ້ວມັນຈະມີໝາຍຕິກຂຶ້ນມາໃຫ້ເຮົາແຄບໄວ້ ເວລາເຮົາຖອນແຕ່ລະເທື່ອຫັ້ນ. ຕົວຢ່າງເປັນຮູບນີ້ ເຮົາກໍມາໂອເພັນເອົາ ກໍມາແນບໄຟລ໌ບ່ອນເກົ່ານີ້. ພໍເຮົາເລືອກແລ້ວ ເຮົາກໍກົດສົ່ງ ແລ້ວກໍລໍຖ້າອີກປະມານ 24 ຊົ່ວໂມງ. ຖ້າ 24 ຊົ່ວໂມງແລ້ວເງິນຍັງບໍ່ເຂົ້າເລີຍ ໃຫ້ຕິດຕໍ່ມາເຮົາກໍໄດ້ ແລ້ວເຮົາຊິແກ້ໄຂຊ່ວຍເດີ້. ສຳລັບຄລິບນີ້ກໍຊິມີພຽງເທົ່ານີ້. ຖ້າບໍ່ເຂົ້າໃຈກໍທັກມາ WhatsApp ກໍໄດ້ ທັກມາປຶກສາໂອ້ລົມກໍໄດ້. ຂໍຂອບໃຈ.